ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜູ້ຊີ້ນຳວຽກງານຮອບດ້ານແຂວງສາລະວັນ ໄດ້ເຄື່ອນໄຫວຢ້ຽມຢາມ ແລະ ຕິດຕາມເບິ່ງຄວາມເປັນໄປໄດ້ໂຄງການກໍ່ສ້າງຊົນລະປະທານເຊລະມັງ ເມືອງຕະໂອ້ຍ ແຂວງສາລະວັນ, ເຊິ່ງອົງການປົກຄອງແຂວງ ກໍຄືເມືອງ ໄດ້ສຳຫຼວດຄວາມເປັນໄປໄດ້ເບື້ອງຕົ້ນ ເພື່ອເປັນທ່າແຮງເງື່ອນໄຂໃນການຕອບສະໜອງນ້ຳໃຫ້ແກ່ການປູກພືດ, ການລ້ຽງສັດຂອງປະຊາຊົນບັນດາເຜົ່າ ແລະ ສາມາດບຸກເບີກຂະຫຍາຍເນື້ອທີ່ທຳການຜະລິດໄດ້ທັງລະດູແລ້ງ ແລະ ລະດູຝົນ, ທັງເປັນການສະເໜີເຈດຈຳນົງເພື່ອຂໍງົບປະມານດຳເນີນປະຕິບັດໃຫ້ປາກົດຜົນເປັນຈິງ ຕາມການສຶກສາຄວາມເປັນໄປໄດ້ ແລະ ຜົນການສຳຫຼວດອອກແບບໂຄງການກໍ່ສ້າງຊົນລະປະທານ, ການກໍ່ສ້າງຫົວງານ ເປັນເບຕົງເສີມເຫຼັກ, ເປັນອ່າງເກັບນ້ຳໃນເນື້ອທີ່ 50 ກວ່າເຮັກຕາ, ເຂື່ອນສູງ 17 ແມັດ, ຄວາມຍາວປະມານ 379 ແມັດ, ສັນເຂື່ອນກວ້າງ 6 ແມັດ, ມີປະຕູລະບາຍນ້ຳລົ້ນສີ່ປ່ອງ, ກວ້າງ 5 ແມັດ, ມີບໍລິມາດນ້ຳໃຊ້ໄດ້ 20 ລ້ານແມັດກ້ອນຕໍ່ປີ, ສາມາດຫົດເນື້ອທີ່ໄດ້ 2,500 ເຮັກຕາ. ປະຊາຊົນໃນຈຳນວນເກົ້າບ້ານ ຈະໄດ້ຮັບຜົນກະທົບທາງກົງ, ພົນລະເມືອງປະມານ 6,000 ກວ່າຄົນ, ໃນນັ້ນມີໜຶ່ງບ້ານວີລະຊົນ ຄືບ້ານຕາຮວກ. ໂຄງການດັ່ງກ່າວສາມາດຕອບສະໜອງໃຫ້ແກ່ການຜະລິດກະສິກຳ, ການປູກຝັງ, ລ້ຽງສັດ ແລະ ພັດທະນາຊົນນະບົດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ກ້າວໄປສູ່ການຜະລິດເປັນສິນຄ້າ ແລະ ຫຼຸດຜ່ອນການຖາງປ່າເຮັດໄຮ່, ຈັດສັນອາຊີບຄົງທີ່ໄດ້ຢ່າງໝັ້ນຄົງ. ເມືອງຕະໂອ້ຍແມ່ນໜຶ່ງໃນເມືອງທຸກຍາກຂອງແຂວງ ກໍຄືຂອງປະເທດ, ຫ່າງຈາກເທດສະບານແຂວງປະມານ 75 ກິໂລແມັດ, ມີ 56 ບ້ານ. ປະຊາຊົນສ່ວນໃຫຍ່ຍຶດຖືອາຊີບປູກຝັງ, ລ້ຽງສັດ. ທົ່ວເມືອງມີເນື້ອທີ່ປູກເຂົ້ານາປີທັງໝົດ 1,400 ກວ່າເຮັກຕາ, ເນື້ອທີ່ນາແຊງ 200 ກວ່າເຮັກຕາ, ເນື້ອທີ່ໄຮ່ 300 ກວ່າເຮັກຕາ ແລະ ເນື້ອທີ່ປູກພືດຕ່າງໆ 7,000 ກວ່າເຮັກຕາ. ມີບ້ານພັດທະນາໜຶ່ງບ້ານ, ບ້ານພົ້ນທຸກແລ້ວ 11 ບ້ານ, ບ້ານທຸກຍາກມີຈຳນວນ 45 ບ້ານ. ການລົງເຄື່ອນໄຫວໃນຄັ້ງນີ້ນຳພາໂດຍທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງ, ທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ມີທ່ານ ຄຳສະໄຫວ ວິລະກອນ ເລຂາຄະນະບໍລິຫານງານພັກເມືອງຕະໂອ້ຍ ພ້ອມດ້ວຍຄະນະຂະແໜງການທີ່ກ່ຽວຂ້ອງຂັ້ນເມືອງ ແລະ ນາຍບ້ານອ້ອມຂ້າງເຂົ້າຮ່ວມ.